ຂະບວນການປຶກສາຫາລືຮ່ວມກັບເດັກ ແລະ ໄວໜຸ່ມລາວ ເພື່ອປະກອບຄຳເຫັນເຂົ້າໃນແຜນຍຸດທະສາດ 5 ປີຕໍ່ໜ້າ, ແຜນດຳເນີນງານແຫ່ງຊາດກ່ຽວກັບການປ້ອງກັນ ແລະ ການລຶບລ້າງການໃຊ້ຄວາມຮຸນແຮງຕໍ່ເດັກ ແລະ ແຜນງານຂອງສະມາຄົມພັດທະນາເດັກ ແລະ ໄວໜຸ່ມລາວ, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ອົງການຢູນິເຊັບ. ສະມາຄົມພັດທະນາເດັກ ແລະ ໄວໜຸ່ມລາວ ມີຄວາມຕື່ນເຕັ້ນ, ໄດ້ຮັບແຮງບັນດານໃຈ ແລະ ຮູ້ສຶກເປັນກຽດທີ່ໄດ້ເຂົ້າຮ່ວມກັບຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຄກມດ ນະຄອນຫຼວງວຽງຈັນ ແລະ ອົງການຢູນິເຊັບ ເພື່ອອຳນວຍຄວາມສະດວກໃຫ້ແກ່ການປຶກສາຫາລືຮ່ວມກັບເດັກ ແລະ ໄວໜຸ່ມ ເພື່ອປະກອບຄຳເຫັນເຂົ້າໃນແຜນຍຸດທະສາດ 5 ປີຕໍ່ໜ້າ, ແຜນດຳເນີນງານແຫ່ງຊາດກ່ຽວກັບການປ້ອງກັນ ແລະ ການລຶບລ້າງໃຊ້ຄວາມຮຸນແຮງຕໍ່ເດັກຂອງ ຄສກມດ ກໍຄືລັດຖະບານລາວ, ແຜນຍຸດທະສາດຂອງສະມາຄົມພັດທະນາເດັກ ແລະ ໄວໜຸ່ມລາວ ແລະ ແຜນງານຂອງອົງການຢູນິເຊັບ. ການປຶກສາຫາລືດັ່ງກ່າວນີ້ໄດ້ນຳເອົາຕົວແທນເດັກ ແລະ ໄວໜຸ່ມ 112 ຄົນຈາກຫຼາກຫຼາຍພື້ນຖານ, ເຊິ່ງລວມມີເດັກທີ່ຢູ່ໃນ ແລະ ນອກໂຮງຮຽນ, ເດັກຊົນເຜົ່າ, ເດັກພິການ ແລະ ໄວໜຸ່ມທີ່ມີຄວາມຫຼາກຫຼາຍທາງເພດ ມາຮ່ວມປຶກສາຫາລືນຳກັນ, ຮັບປະກັນການມີສ່ວນຮ່ວມທີ່ຄົບຖ້ວນ ແລະ ມີຄວາມໝາຍ. ສຽງ ແລະ ທັດສະນະທີ່ແລກປ່ຽນກັນຜ່ານການປຶກສາຫາລືໃນຄັ້ງນີ້ ໃຫ້ຫຼັກຖານ ແລະ ຄວາມເຂົ້າໃຈທີ່ມີຄຸນຄ່າ ເພື່ອສ້າງນະໂຍບາຍ, ແຜນການ ແລະ ໂຄງການຕ່າງໆໃນໄລຍະ 5 ປີຕໍ່ໜ້າ ເພື່ອສົ່ງເສີມຄວາມພະຍາຍາມຮ່ວມກັນ ເພື່ອຮັບປະກັນວ່າເດັກນ້ອຍ ແລະ ໄວໜຸ່ມທຸກຄົນໃນ ສປປ ລາວ ຈະໄດ້ຮັບການປົກປ້ອງ, ພັດທະນາ ແລະ ຖືກສະໜັບສະໜູນໃຫ້ເຕີບໃຫຍ່, ນຳພາ ແລະ ປະກອບສ່ວນເຂົ້າໃນການພັດທະນາແບບຍືນຍົງຂອງປະເທດຊາດ.